ມາຊື້ປາເມືອປ່ອຍທຸກຄົນ. ໂອ້ຍ ອີ່ຫຍັງອັນນັ້ນຫະ? ມາຫາຊື້ປາເມືອປ່ອຍ. ໃສ່ນ້ຳທອດໄດ້ບໍ່? ເຮັດອັນນະ ສອງຖົງ ເຮັດຖົງໜຶ່ງ. ຊ່ວງນີ້ເປັນຊ່ວງປ່ອຍປາ. ຂາຍເປັນຖ້ວຍເດ້ ຖ້ວຍລະ 10 ພັນ. ຖ້ວຍ 10 ພັນເດ້ເນາະ. 50. ຮະ? ຖ້ວຍ 50 ພັນ. ຖ້ວຍ 50. ຖ້ວຍ 50 ພັນໄດ໋. ຂ້ອຍຟັງຜິດ ເຂົາຄືວ່າແມ່ເຂົາວ່າຖ້ວຍ 10 ພັນ ເພິ່ນວ່າ. ອັນເດ້ຖ້ວຍອັນນີ້ ໄປ ເບິ່ງເດັກ ເດັກສອນປາ. ແລ້ວ ແລ້ວ ມັນຢູ່ນີ້ແຫຼະ. ເຊາະໄດ້ຢູ່ບໍ່? ໃຊ່ປະໂຂງ ນີ້ ນີ້ ນີ້ວ່າຫຍັງ? ທຸກຢ່າງວ່າ ບໍ່ໄດ້ນ້ອຍເດ້ນີ້. ມາອັນນີ້ແຫງອັນນີ້ ນີ້ກໍປາຄໍນີ້ ປາຄໍລະວ່ານີ້. ເອີ ຫຼາຍໆຢູ່ນະ. ບໍ່ ຄືໄປນະ ລູກປາຄໍ. ເອົາ ບໍ່ລ້ຽງລູກປາຄໍເປັນຫຍັງບາດນີ້? ປ່ຽນ ບໍ່ໄດ້ນ້ອຍ. ມີແຕ່ລູກປາຄໍ. ນ້ຳໃຊ່ໄໝ? ປາຊິວ ນ້ຳໃນຖົງຢາງ. ເດັກ ເດັກແກ່ແຫຍ່ງແກ່ປາແລ້ວບາດນີ້. ໄປພຸ້ນ ນະ ມາເບິ່ງກວດທີສອງ. ໜັກເປັນໜັກ. ໂອ້ຍ ມັນໜັກ ໜັກບົວໆນີ້. ໄດ້ບໍ່ບາດນີ້? ໂອ້ ເຕັມໄລຍະເລີຍບາດນີ້. ປາ ກໍໄດ້ຄືເກົ່າຫັ້ນແຫຼະ ແຮງຫຼາຍບາດນີ້. ປາຊື້ມາປ່ອຍນີ້ສອງຖົງ. ອັນນີ້ຫາປາ ອັນນີ້ຫາມັນເປັນລູກປາຄໍຫັ້ນເດ້ເຈົ້ານີ້ ບັກຫຼາຍໆໜຶ່ງນີ້. ຂ້ອຍຊິປ່ອຍນຳ ໂຕໃດຕຸ້ຍກໍຕຸ້ຍໄປ ໂຕໃດຍັງກໍປ່ອຍນຳກັນເລີຍ. ມັນສາມາດປ່ອຍນຳກັນໄດ້ ເພາະວ່າມັນຍັງນ້ອຍປາຄໍ. ອໍ ມັນຊິປ່ອຍເດີ ແລ້ວຊິແລ້ວມ່ວງຫັ້ນເດ້. ໂອ້ ໂອ້ ໂດນເກະຫົກໝາກຜູ້ວ່ານະ ຫົກນະ. ອໍ ຊິຖອນເລີຍ. ບໍ່ໃຫ້ຖອນ. ເດ້ ປາຊິວມາກິນນັບແຫຼະ. ເລີດອງແລ້ວບາດນີ້. ປາທີ່ເຮົາປ່ອຍນີ້ມີສາມສາຍພັນ ມີປາຄໍນຳ ແລ້ວກໍປາປາກ ປາກິນຫຍ້າ ສາມຢ່າງ. ຜູ້ລອຍຢູ່ທາງຜູ້ສົນເບິ່ງພຸ້ນ. ເພາະວ່າທີ່ເຮົາປ່ອຍປາ ອັນປາຄໍນຳນີ້ ເພາະວ່າປາຄໍໂຕນ້ອຍເດ້ ມັນບໍ່ສາມາດກິນປາກິນຫຍ້າປາປາກໄດ້ເນາະ. ຄັນສົມມຸດວ່າປາຄໍໂຕໃຫຍ່ນີ້ ມັນກໍປ່ອຍຮ່ວມກັນບໍ່ໄດ້ ມັນຊິກິນປານ້ອຍ.